ສະບາຍດີທຸກຄົນ, ມື້ນີ້ເນາະ ມາຢູ່ກັບຊ່ອງນ້ອງປັບປີ້ສາວນ້ອຍບ້ານນາ. ມື້ນີ້ນ້ອງປັບປີ້ຈະພາທຸກຄົນເນາະ ໄປປູກຜັກ ເພາະວ່າຊ່ວງນີ້ກໍເປັນຊ່ວງລະດູໜາວແລ້ວເນາະ, ເລີ່ມເຂົ້າລະດູໜາວ ກໍຄືແຕ່ລະບ້ານກໍຊິພາກັນນັ້ນ ແບບວ່າເຮັດສວນຜັກສວນຄົວເນາະ ປູກໄວ້ກິນແລ້ວເນາະຈ້າ. ດຽວມື້ນີ້ນ້ອງປັບປີ້ກໍຊິພາທຸກຄົນໄປເບິ່ງວ່ານ້ອງປັບປີ້ຫັ້ນກຽມອີ່ຫຍັງແດ່ ເພາະວ່າປູກໄປນະ ປູກໄປແດ່ລະ ແລ້ວແບບມາຄິດວ່າ ເອະ ເຮັດຄລິບໃຫ້ FC ເບິ່ງດີກວ່າຊີ້ນະ, ນ້ອງປັບປີ້ກໍເລີຍຈັບໂທລະສັບມາອັດຄລິບເນາະທຸກຄົນ. ດຽວເຮົາຈະໄປເບິ່ງວ່າໜານຜັກມັນມີຫຍັງແດ່ເນາະ, ເຮົາຈະປູກອີ່ຫຍັງແດ່ເນາະ. ສວນຜັກກະຊິປະມານນີ້ທຸກຄົນ, ຈະເປັນສຽງລົບກວນເຊັດໆໜ້ອຍໜຶ່ງເດີ. ນີ້ເນາະ ມື້ນີ້ເຮົາກໍຈະກຽມ ໂອ້ຍຕາຍ ຂຸດດິນເນາະ, ຂຸດດິນໄວ້ລະ ແຕ່ວ່າເຮົາຍັງບໍ່ໄດ້ສັບ. ສ່ວນອີກຕົວໜຶ່ງເນາະ ຄືວ່າເຮົາປູກໄປແລ້ວເນາະທຸກຄົນ. ອັນນີ້ກໍຈະເປັນຄະນ້າເນາະທຸກຄົນ, ນີ້ປູກໄປລະ. ຕົວນີ້ກໍຊິປູກເນາະ, ປູກໃຫ້ເບິດເລີຍເນາະທຸກຄົນ. ສວນກໍຊິປະມານນີ້ ແລ້ວກໍຊິອັດຄລິບໃຫ້ທຸກຄົນເບິ່ງເດີ ແບບວິທີການຂຸດອະໄລທຳໄມ. ແລະນີ້ກໍຈະເປັນແກ່ນຜັກທີ່ເຮົາກຽມໄວ້ເນາະ. ອັນນີ້ກໍຈະເປັນສະຫຼັດ, ຈະປູກຫອມປ້ອມ, ຜັກບຸ້ງ, ຜັກກາດດອກ ຫຼືວ່າຜັກກາດຊອນເນາະທຸກຄົນ. ແລ້ວກໍຈະເປັນຫອມແດງ, ຫົວຫອມແດງເນາະ. ເຮົາໄປເບິ່ງກັນເລີຍວ່າເຮົາຈະເຮັດຫຍັງແດ່. ແລະຕອນນີ້ເຮົາກໍຊິພາທຸກຄົນມາເບິ່ງແກ່ນຜັກ ແລ້ວເຮົາກໍຊິເອົາຜັກບົ້ງໄປກ້າເນາະທຸກຄົນເນາະ. ນີ້ເຮົາມາເບິ່ງໃກ້ໆ. ຕອນນີ້ບັນຍາກາດດີແຮງທຸກຄົນ. ນີ້ຂ້ອຍເລີ່ມຫວ່ານຜັກບົ້ງເນາະ, ແກ່ນຜັກບົ້ງເນາະທຸກຄົນ. ນີ້ກະທຳການເຮັດໃຫ້ດິນພຽງເນາະ, ແລ້ວເຮົາກະຊິຫວ່ານແກ່ນລົງໄປ. ໂຕນີ້ນ້ອງປັບປີ້ຈະຫວ່ານເປັນທົ່ວໄປເລີຍເນາະ, ຫວ່ານແບບບໍ່ໄດ້ເຮັດແຖວເດີ, ຫວ່ານແບບມົ້ວໆ ເພາະວ່າຈະເຮັດແບບສອງແບບເນາະ, ມີແບບມົ້ວໆແບບນີ້, ແບບຫວ່ານໄປເລີຍແບບນີ້ເນາະ. ແລ້ວກະຊິເຮັດແບບເປັນແຖວເນາະ. ດຽວເຮົາໄປເບິ່ງໂຕທີສອງວ່າຈະເຮັດແບບໃດ ແຖວແບບໃດ. ນີ້ເຮົາກໍຈະມີການຂີດເສັ້ນໆໄວ້ກ່ອນ ແລ້ວເອົານຳແກ່ນລົງໄປແບບນີ້ເນາະທຸກຄົນ. ນີ້ ແລ້ວທຳການຖົມນິດໜຶ່ງ. ນີ້ລະນ້ອງປັບປີ້ກະຍ້າຍກ້ອງມາໄກອີກແລ້ວເນາະ, ມັນບັງຫົວ ໂອ້ຍ ແນວເຫັນແຕ່ເຄິ່ງໜຶ່ງ. ດຽວໄປເບິ່ງໃກ້ໆທຸກຄົນ. ນີ້ ຕັດພາບມາຕອນແລ້ວແລ້ວເດີທຸກຄົນ. ໂອ້ຍເນາະທຸກຄົນ, ເພາະວ່າຕອນນ້ອງປັບປີ້ຖ່າຍນະ ມັນຈະເປັນແບບສຽງລົບກວນນະທຸກຄົນ, ມັນຈະເປັນສຽງແບບແຊດໆ ແລ້ວກໍເລີຍແບບໄດ້ມາພາກເອົາເນາະ. ອັນນີ້ນ້ອງປັບປີ້ກໍບອກວ່າ ຈະປູກທັງສາມອັນ, ແຕ່ວ່າມື້ນີ້ຫັ້ນຊື້ມາຫອມປີຫັ້ນບໍ່ມີເນາະ, ທີ່ຈິງວ່າຈະປູກຫອມປີເດ້. ນີ້ເຮົາກໍມາເລີ່ມໜານທີສາມເນາະ, ໂຕນີ້ຈະປູກເປັນຫອມປ້ອມເດີ, ກໍທຳການສັບດິນເນາະ ແລ້ວກໍເອົາຫຍ້າອອກໜ້ອຍໜຶ່ງ ເພາະວ່າມັນຮົກນະເຈົ້າ. ນີ້ ສັບໆໄປ. ຕອນນີ້ອາກາດດີເດ້ເນາະທຸກຄົນ, ມັນເປັນຍາມໜາວ, ແຕ່ວ່າຕອນນີ້ຫັ້ນອາກາດຊ່ວງປະມານ 9 ໂມງເຊົ້ານະເຈົ້າ. ນີ້ທຸກຄົນ, ວ້າ ດິນກໍເປັນແບບ ກໍໄດ້ຢູ່ນາ. ນີ້ກໍຫົດນ້ຳເພື່ອຫຍັງເນາະ? ເພື່ອທີ່ວ່າຈະໃຫ້ດິນນັ້ນເພີ່ມຄວາມຊຸ່ມຊື່ນເນາະ, ທາງລຸ່ມບາງທີແບບເຮົາເອົາດິນໂຕນັ້ນຖອກລົງມາເນາະ. ນີ້ມັນຈະມີແບບ ເອີ້ນວ່າຈັ່ງໃດເນາະ? ເອີ້ນວ່າການປຸງດິນເນາະທຸກຄົນເນາະ. ມັນບໍ່ມີຫຍັງຫຼາຍນະ, ທີ່ຈິງມັນຈະມີຝຸ່ນອີກ ແຕ່ວ່າເຮົາປະສົມເປັນດິນປະສົມໄວ້ແລ້ວເນາະ. ນີ້ ແລ້ວກະມາເຮັດ ມາຈັດແຕ່ງໃຫ້ມັນເຂົ້າກັນ, ຄົນໆໃຫ້ເຂົ້າກັນເນາະທຸກຄົນ. ນີ້ ຄລິບນີ້ກະຊິພາກໄປຍາວໆໜ້ອຍໜຶ່ງເນາະທຸກຄົນ. ຢູ່ຝັ່ງໄທ ຫຼືວ່າຝັ່ງລາວ FC ທຸກຄົນທີ່ເບິ່ງຢູ່ແມ່ນພາກັນເລີ່ມປູກຜັກລະບໍ່ເນາະເຈົ້າ? ນີ້ ຂັ້ນຕອນຕໍ່ໄປເຮົາກໍຫົດນ້ຳອີກສັກໜ້ອຍໜຶ່ງ ເພື່ອວ່າເຮົາຈະໄດ້ເພີ່ມຄວາມຊຸ່ມຊື່ນເນາະທຸກຄົນເນາະ. ແລ້ວເຮົາກໍຊິຫວ່ານຜັກຫອມປ້ອມເດ້ເນາະ. ເຮົາກໍຫົດນ້ຳກ່ອນນີ້ ນ້ອງໝາກກໍຫຼິ້ນຢູ່ພຸ້ນລະ. ນີ້ລະ ນ້ອງປັອບປີ້ກໍຖ່າຍແບບວ່າ ຖ່າຍຄົນດຽວນະ ແບບວ່າມັນຄ່ອນຂ້າງ ກ້ອງມັນຕ່ຳພຸ້ນເນາະທຸກຄົນເນາະ. ນີ້ກໍຂໍອະໄພໜ້ອຍໜຶ່ງເດີທຸກຄົນເດີ ແລ້ວກະສຽງມັນກໍລົບກວນ ກໍເລີຍມາພາກເອົານີ້ ເອົາແກ່ນ ນີ້ຈະເປັນແກ່ນຫອມປ້ອມເອົາມາໂຊ ແລ້ວກະໄປຫວ່ານນີ້ນະ. ຕອນນີ້ກຳລັງເລີ່ມແກະ ແລ້ວກະຫວ່ານ ຈະບໍ່ໄດ້ໃສ່ເບິດເນາະ ເພາະວ່າບໍ່ໄດ້ໃສ່ເບິດ ເພາະວ່າໜານມັນນ້ອຍເກີນໄປນະ. ເວລາທີ່ແບບວ່າໃຫ້ມັນຂຶ້ນມາ ມັນຈະຖີ່ເກີນໄປ ຜັກຂອງເຮົາກໍຈະບໍ່ເຕີບໂຕເນາະທຸກຄົນ ແລ້ວກໍຈະນ້ອຍໆ ມັນຈະເຮັດໃຫ້ຜັກເຮົາມັນບໍ່ງາມ. ດຽວຈະໄດ້ມາອັບເດດອີກ. ນີ້ເຮົາກໍມາໃຫ້ເບິ່ງວ່າເຮົາຫວ່ານແລ້ວເປັນຈັ່ງໃດເນາະ. ທຳການຫົດນ້ຳອີກຈັກໜ້ອຍໜຶ່ງທຸກຄົນ. ນີ້ ອາກາດດີໆ ມື້ນີ້ມີລົມເຢັນໆກໍ ແລະຕໍ່ໄປກໍຈະເປັນ ໜານຕໍ່ໄປນີ້ຈະປູກເປັນຫອມແດງເນາະທຸກຄົນ ຫອມແດງ ຫຼືວ່າຫອມບົ່ວໃບ ພາສາລາວຮ້ອງວ່າຫອມບົ່ວໃບນະເຈົ້າ. ນີ້ທຳການສັບດິນຄືເກົ່າຫັ້ນລະທຸກຄົນ ປຸງດິນຄືເກົ່າຫັ້ນລະເນາະ. ແລ້ວເຮົາກໍສ້ອມຫຍ້າອີ່ຫຍັງອອກໄປເບິດ ແລ້ວເຮົາກໍຈັ່ງຊິໄດ້ປູກເນາະທຸກຄົນເນາະ. ໃຫ້ທຸກຄົນຟັງສຽງບັນຍາກາດເນາະທຸກຄົນເນາະ ວ່າມັນຈະເປັນຈັ່ງໃດເນາະ. ນີ້ທຸກຄົນ ຕອນນີ້ມັນມົດກັດນ້ອງປັອບປີ້ເນາະ ທຳການ ໂອ້ ມົດນິດໜຶ່ງ ແລ້ວກໍຈະຂຸດຕໍ່ ເພາະວ່າເຮົາຢຸດບໍ່ໄດ້ເດ້. ອັນນີ້ມັນໄປເອົານ້ຳ ແລ້ວກະເປັນອຸປະກອນການປູກຫອມບົ່ວແດງເນາະ. ທຳການຫົດນ້ຳເພື່ອເພີ່ມຄວາມຊຸ່ມຊື່ນແດ່ຈັກໜ້ອຍ. ແລ້ວເຮົາກະຊິເອົາຫົວຫອມເນາະ ເອົາຫົວຫອມໄປລຽນໆ ເພື່ອທີ່ວ່າເຮົາຈະໄດ້ກະເນາະ ກະວ່າຈະມີຈັກຫົວທີ່ເຮົາປູກເນາະ. ນ້ອງປັອບປີ້ຈະເຮັດເປັນປະມານສີ່ແຖວເນາະ ແລ້ວກະຊິຊູມໃຫ້ທຸກຄົນເບິ່ງເດີວ່າແບບເອົາກ້ອງໄປໃກ້ໆເນາະ ວ່າໃຫ້ເບິ່ງວ່າເຮັດປະມານໃດ ເອົາໄປແທກຊື່ໆນະເຈົ້າ. ດຽວເຮົາຕໍ່ໄປເຮົາກໍທຳການກຽມກ່ອນປູກເນາະ. ຕອນນີ້ຍັງປູກບໍ່ໄດ້ເທື່ອ ຫຼືວ່າຈະປູກເລີຍກໍໄດ້ເນາະ ແລ້ວແຕ່ວິທີ. ແຕ່ວ່າວິທີຂອງນ້ອງປັອບປີ້ຈະຕ້ອງເອົາໄປຕັດຫົວຕັດຫາງກ່ອນນະເຈົ້າ. ນີ້ກະລຽນແລ້ວແລ້ວເນາະ ກະຈະມີປະມານນີ້ ກະຈະເຮັດເປັນສີ່ແຖວ ກະໄດ້ກວ້າງສີ່ ຍາວສີ່ແຖວເນາະ. ນີ້ເຮົາກະແທກແລ້ວ ແລ້ວຍັງເອົາດິນປະສົມມາໄວ້ຄືເກົ່າເນາະ ເອົາມາຄົນໆ ແລ້ວກະຊິເອົານ້ຳຫົດ ແລ້ວກະຊິໄປຕັດຫົວຫອມເດ້ເນາະ ບາດນີ້ເນາະ. ຕັດຫົວຕັດຫາງເພື່ອກຽມປູກ ເພື່ອທີ່ວ່າມັນຈະໄດ້ຂຶ້ນໄວນະ ເພາະວ່າເຫັນໃນເນັດເນາະ ຂໍບໍ່ເອີ່ຍຊະເນາະ ໃນເນັດ ທີ່ວ່າວິທີການປູກນະເຈົ້າ ຈະລອງເບິ່ງຄັ້ງແລກ. ນີ້ຕັດພາບມາຕອນທີ່ວ່າມານັ່ງຂຸດຫອມ ນ້ອງປັອບປີ້ກະແງ່ງໄປແງ່ງມາ ຊິເຮັດມຸມໃດເດເນາະ ກ້ອງນີ້ກະແບບຫາມຸມບໍ່ໄດ້ຈັກເທື່ອ. ສຸດທ້າຍກະ ເອົ້າ ຈັ່ງຊີ້ລະ ເຮັດແບບທຳມະຊາດໂດຍລວມເນາະທຸກຄົນ. ນີ້ຕັດຫົວຕັດຫາງ ຕັດສິ້ນໜ້ອຍໜຶ່ງເດີທຸກຄົນ ບໍ່ຕັດຫຼາຍເກີນໄປເນາະ ເພາະວ່າຢ້ານຮາກມັນບໍ່ຂຶ້ນເນາະ. ກໍຈະບອກວ່າ ຖ້າເຮົາເຮັດແບບນີ້ແມ່ນການທີ່ວ່າເຮົາປອກ ເຂົາເອີ້ນວ່າຈັ່ງໃດ ເປືອກເນາະທຸກຄົນເນາະ ເປືອກອອກກ່ອນ ເພື່ອທີ່ວ່າປ້ອງກັນການເນົ່າເສຍເນາະ ໃຫ້ຜັກຫອມຂຶ້ນຮາກໄວ. ນີ້ທຳການຖ່າຍຮູບຈຸໆໄປນິດໜຶ່ງທຸກຄົນ. ນີ້ ແລ້ວກໍຍິ້ມໃຫ້ກ້ອງອີກບາດໜຶ່ງ ເພື່ອເພີ່ມກຳລັງໃຈ ຢ້ານທຸກຄົນວ່ານ້ອງປັອບປີ້ຄືໜ້າບູດແທ້ເນາະທຸກຄົນ. ແທ້ລະແມ່ນແສບຕາເນາະທຸກຄົນ ແລ້ວກໍຕັ້ງໃຈເນາະ ຕັ້ງໃຈໃນການກຽມຫອມເນາະ. ນີ້ ແລ້ວກໍຕໍ່ໄປນີ້ແລ້ວ ແລ້ວກໍຊິໂຊມື ໂຊມືວ່າເປື້ອນ. ນີ້ ບາຍບາຍບາດໜຶ່ງ ບາຍບາຍ ເຮັດຫຍັງຄົນ ນີ້ ອັນນີ້ແມ່ນເອົາໄປປູກນີ້ນະ ເອົາໄປປູກແລ້ວທຸກຄົນ. ນີ້ທຳການຈິ້ມໆໆ ນິດໜຶ່ງເນາະ. ນີ້ເລັ່ງໄວອີກແລ້ວເນາະທຸກຄົນ ເພາະວ່າຄລິບມັນຍາວແຮງ ຢ້ານທຸກຄົນເບິ່ງແລ້ວກະຈະເບື່ອເນາະທຸກຄົນເນາະ. ນີ້ທຳການຈຸ້ມຈິ້ມຈຸ້ມຈິ້ມ ເຮັດໄປກະຄືໄວໆ ນີ້ແຫຼະເນາະ. ຈິງໆ ກະເຮັດຊ້າຢູ່ ແຕ່ວ່າເພີ່ມນາທີເອົາ. ແລ້ວກະຈະເປັນພາບມຸມໄກເນາະທຸກຄົນເນາະ. ຊັ້ນແດ່ ນ້ອງປີກເຮັດປ່ຽນມຸມຖ່າຍອີກໄດ໋ເນາະ ເພາະວ່າຢ້ານທຸກຄົນແບບບໍ່ມັກຫັ້ນນະເນາະ ປ່ຽນໄປປ່ຽນມາຊັ້ນລະເນາະ. ເລັ່ງຄວາມໄວອີກຕື່ມ. ນີ້ກະໃກ້ຊິແລ້ວແລ້ວເນາະທຸກຄົນເນາະ ຈັກໜ້ອຍກະແລ້ວ ແລ້ວກະທຳການຫົດຄືເກົ່ານັ້ນລະທຸກຄົນເນາະ. ຊ່ວງນີ້ອາກາດແຕ່ລະພາກເປັນຈັ່ງໃດເນາະ ຄອມເມັນໃຫ້ນ້ອງປັອບປີ້ແດ່ເດີ ມັກຄລິບແບບໃດ ຄອມເມັນແດ່ເດີ ເພາະວ່າຄລິບນີ້ມັນແບບເປັນສຽງແບບ ຢູ່ນະເຈົ້າ ກະເລີຍແບບຢ້ານທຸກຄົນແບບໜວກຫູເນາະ ຄືຄລິບທີ່ຜ່ານມາ ໂທລະສັບມັນບໍ່ຕັດສຽງລົບກວນນະເຈົ້າ. ນີ້ມາຮອດຂັ້ນຕອນທີ່ວ່າເຮົາແລ້ວແລ້ວເນາະ ກະເລີຍຕ້ອງໄດ້ຫົດນ້ຳເພື່ອເພີ່ມຄວາມຊຸ່ມຊື່ນຈັກໜ້ອຍໜຶ່ງ. ທຸກຄົນຟັງສຽງນ້ຳແດ່ ເປັນຕາຢາກນອນ ຢາກນອນ ສຽງນ້ອງປັອບປີ້ຫົດນ້ຳ. ແລ້ວລະເນາະທຸກຄົນ ນີ້ເອົາໂຊກ້ອງບາດໜຶ່ງ ແລ້ວກະໜ້ານັ້ນກາງເຄິ່ງແມ່ນເຮົາບໍ່ໄດ້ເຮັດເນາະເຈົ້າ ກະເປັນ ເອົາມາຕໍ່ມຸມນີ້ທຸກຄົນ ທຸກຄົນນີ້ເຫັນບໍ່ ນ້ອງປັອບປີ້ບໍ່ໄດ້ໄປເດ້ເນາະ ບໍ່ໄດ້ໄປທາງແບບອ້ອມໆ ເລີຍເນາະ ຍ່າງແບບທາງທີ່ແບບຄົນອື່ນບໍ່ໄປເລີຍນະ. ນີ້ຢູ່ຮົ່ມໄມ້ອີກໃດ໋ ອາກາດເຢັນໆ ບ່ອນນີ້ນະ. ອັນນີ້ກະຈະບັງຫຍັງເກາະ ແທ່ງເນາະ ແທ່ງ. ອັນນີ້ເລັ່ງຄວາມເລັວ ເພາະວ່າຍາວເກີນທຸກຄົນ. ດຽວຕໍ່ໄປເນາະ ໃຫ້ມັນດອກແລ້ວເຮົາກະຊິແບບຕັດອອກເນາະທຸກຄົນ. ເປັນຫຍັງຈຶ່ງວ່າປູກໃນແທ່ງ ເພາະວ່າບໍ່ໄດ້ເຮັດແບບນັ້ນເນາະ ໂຕນີ້ເຮັດແບບສວນຄົວນ້ອຍໆ ເຮັດສະເພາະການບ້ານ. ໂຊກ້ອງບາດໜຶ່ງລະທຸກຄົນ. ນີ້ເຮັດແບບກິນສວນຄົວທຳມະດາເນາະທຸກຄົນເນາະ. ນ້ອງປັອບປີ້ກະຈະຂຸດໆ ໄປແບບນີ້ ເພາະວ່າມັນເປັນດິນໃຫຍ່ ເຮົາກະຈະສັບໆ ໃຫ້ມັນນ້ອຍໆ. ນີ້ຊິໄປໃສນາງ ຊິໄປໃສນີ້ນະ ຫຶ? ໂອ້ຍ ໄປເອົາອັນສຽມເນາະ ໄປເອົາອັນແວກເນາະ ແວກເນາະ ນ້ອງປັອບປີ້ເອີ້ນແວກ. ນີ້ມາສັບໆໆໆ ໃຫ້ມັນນ້ອຍໆ. ອັນນີ້ມັນຈະໃຊ້ງ່າຍກວ່າສຽມເນາະທຸກຄົນ ມັນຈະບໍ່ໜັກນະທຸກຄົນ. ນີ້ ທຳການສັບ ນ້ອງໝາກະດຸກດິກດຸກດິກຢູ່ທາງຫຼັງ. ນີ້ລູກສາວນ້ອງປັອບປີ້ເດ້ຫັ້ນນະທຸກຄົນ ຮັກແຮງເນາະທຸກຄົນ ຢູ່ຄຽງຂ້າງຕະຫຼອດ. ທຸກຄົນ ຕອນນີ້ນະ ບໍ່ໄດ້ເພີ່ມຄູນສອງແຕ່ຢ່າງໃດເນາະ ແຕ່ແບບນ້ອງປັອບປີ້ເຮັດໄວ ປັບ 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 ປັບ. ນີ້ທຳການເຕັ້ນໂຊກ້ອງ. ໂອ້ ຕາຍ ໂອ້ ເຮັດເມື່ອຍ ເຮັດເມື່ອຍ ມານັ່ງຍົກນິ້ວ. ເອົານີ້ໄປໄວ້ອີກຕື່ມ. ຕາຍລະທຸກຄົນ ຈັກນ້ອງປັອບປີ້ເຮັດຫຍັງລົງໄປເນາະ. ນັ້ນ ທຸກຄົນເຫັນບໍ່ ແມ່ນໃຜນັ່ງຖ້າຢູ່ ຫົວໜ້າ ຫົວໜ້າເລີຍເດ້ນະ ມານັ່ງຖ້າ. ນີ້ໄປເອົານ້ຳມາລະ. ອັນນີ້ຈັ່ງແມ່ນທາງຍ່າງເນາະທຸກຄົນເນາະ ຖ້າແບບມາໄດ້ທາງນັ້ນຈັ່ງເອີ້ນທາງຍ່າງ. ໄປເອົາດິນມາປຸງແບບເກົ່າຫັ້ນລະເນາະເຈົ້າ. ນີ້ເພິ່ນກະໝົກໄວ້ເນາະ ເພາະວ່າຢ້ານຈະເຫັນອັນບໍ່ໄດ້ງາມເນາະ ບໍ່ງາມອອກກ້ອງເນາະທຸກຄົນເນາະ. ໝົກໄວ້ຫັ້ນລະດີແລ້ວເນາະທຸກຄົນ. ນີ້ ໄປເອົາມາອີກອັນໜຶ່ງ ເລັ່ງຄວາມໄວອີກຕື່ມທຸກຄົນ. ນີ້ຟັງບັນຍາກາດບໍ່ທຸກຄົນ ຈັບໆ ຢູ່ບໍ່ ຕອນນີ້ ຈັບໆໆໆ ຫົດນ້ຳຢູ່ເນາະທຸກຄົນ. ໜ້າຈະເປັນສຽງຄວາມໄວເນາະ. ດຽວຈັກໜ້ອຍຊິໃຫ້ຟັງບັນຍາກາດເນາະທຸກຄົນເນາະ. ໂອ້ຍ ຕອນນີ້ໃຫ້ຟັງບັນຍາກາດບໍ່ໄດ້ ມັນຍັງໄວຢູ່ທຸກຄົນ. ນີ້ກະໄປເອົາແກ່ນຫອມມາໂຊອີກໜ້ອຍໜຶ່ງອີກໃດ໋. ແກ່ນຜັກກະຈະເປັນສີຟ້າເນາະ ບໍ່ແມ່ນເພິ່ນຍ້ອມບໍ່ເນາະ ຄືວ່າເປັນສີຟ້າ. ນີ້ ຫວ່ານກະບໍ່ເບິດເນາະ ຄັນຫວ່ານເບິດນີ້ ປ້າ ຂຶ້ນມານີ້ພຸ້ນ ຖ້າອອກມາ ມາໂຊກ້ອງວ່າມືຫັ້ນຟ້າອີກໃດ໋. ນີ້ທຸກຄົນມາຟັງບັນຍາກາດຕອນນີ້ແມ ແບບມີລົມຊ່ອຍມາຊ່ອຍມາອີໃດ. ອັນນີ້ມັນໄປຫົດນ້ຳເນາະ ຫົດນ້ຳຢູ່ພຸ້ນແຫຼະທຸກຄົນ. ດຽວຟັງບັນຍາກາດເນາະທຸກຄົນ ເປັນຈັ່ງໃດເນາະ. ຕອນນີ້ນ້ອງປັອບປີ້ກໍທຳການຫົດເປັນທີ່ລຽບຮ້ອຍເນາະທຸກຄົນເນາະ. ນີ້ລະນາງກໍຂຶ້ນໄປອີກລະ ອັນນັ້ນ ນັ້ນ ເພື່ອຫຍັງເນາະ ນ້ອງປັອບປີ້ກໍບໍ່ເຂົ້າໃຈ. ທຸກຄົນ ຄລິບນີ້ກໍຊິບໍ່ມີຫຍັງຫຼາຍເນາະ ກໍມີແຕ່ສ່ຳນີ້ເນາະທຸກຄົນເນາະ. ນີ້ກໍເກັບອຸປະກອນກຽມກັບບ້ານເນາະທຸກຄົນເນາະ. ນີ້ນ້ອງປັອບປີ້ກໍໄດ້ບາຍບາຍກ້ອງ ແລ້ວກໍຝາກທຸກຄົນກົດໄລກົດແຊໃຫ້ແດ່ເດີເນາະທຸກຄົນເນາະ. ນີ້ ໄວ້ເຈີກັນໃໝ່ໃນຄລິບໜ້າເດີທຸກຄົນເດີ. ຝາກທຸກຄົນກົດໄລກົດແຊໃຫ້ແດ່ເດີ. ບາຍບາຍ.